ຈາກນັ້ນໃຫ້ເຂົ້າໄປບ່ອນການຕັ້ງຄ່າຈ່າຍເງິນເນາະ. ຈາກນັ້ນກະກົດບ່ອນນີ້ໄດ້ເລີຍເນາະ ແລ້ວມັນຈະບອກໃຫ້ໄປຕັ້ງລະຫັດຖອນເງິນເນາະ ເຊິ່ງວ່າຂ້າພະເຈົ້າຕັ້ງເປັນທີ່ຮຽບຮ້ອຍແລ້ວເນາະ ມັນຈະບໍ່ໂຊຂຶ້ນມານີ້ເນາະ. ໃນນີ້ມັນກໍຈະມີຢູ່ສອງທະນາຄານເນາະ ທີ່ສາມາດຖອນໄດ້ໃນປັດຈຸບັນນີ້ເນາະ ກໍຈະມີທະນາຄານຮ່ວມພັດທະນາ ແລ້ວກໍຈະມີທະນາຄານລາວຫວຽດເນາະ ແລ້ວກໍຕົວສຸດທ້າຍກໍເຮົາສາມາດຖອນເຂົ້າສູ່ບັນຊີຜູ້ທີ່ໃຊ້ແອັບໂຕນີ້ໄດ້ງ່າຍເລີຍເນາະ. ຖ້າວ່າຜູ້ໃດບໍ່ມີສອງທະນາຄານນີ້ກໍສາມາດຖອນໄປຫາກັນໄດ້ເລີຍເນາະ. ຖອນຂັ້ນຕ່ຳນີ້ຢູ່ທີ່ 1000 ກີບເນາະ ເຊິ່ງວ່າຂ້າພະເຈົ້າຈະຖອນ 83 ອອກໄປໝົດເລີຍເນາະ. 83 ຈາກນັ້ນກໍໃຫ້ກົດຢືນຢັນເນາະ ສົ່ງຄຳຮ້ອງ ແລ້ວກະຢືນຢັນອີກຄັ້ງ. ສະບາຍດີ ສະບາຍດີເພື່ອນໆ ມາພົບກັບຊ່ອງ BC ເສັງດາລາເຊັ່ນເຄີຍເນາະ. ຄລິບນີ້ຈະມາຣີວິວກ່ຽວກັບຂັ້ນຕອນໃນການຜູກບັນຊີທະນາຄານ ແລ້ວກະຕັ້ງລະຫັດຜ່ານ ແລ້ວກະຖອນເງິນເນາະ ເຂົ້າສູ່ບັນຊີເນາະ. ເຊິ່ງວ່າແອັບນີ້ກໍເປັນແອັບທີ່ຫຼາຍໆຄົນນິຍົມໃຊ້ໃນປັດຈຸບັນນີ້ເນາະ ເຊິ່ງວ່ານຳໃຊ້ຟຣີເນາະ ເພິ່ນເປີດໃຫ້ຟຣີ ແລ້ວກໍພ້ອມດ້ວຍແຈກເງິນຟຣີເນາະ. ຖ້າເພື່ອນໆຄົນໃດຍັງບໍ່ທັນມີແອັບໂຕນີ້ບົນມືຖື ກໍສາມາດເຂົ້າໄປດາວໂຫຼດຢູ່ທີ່ Play Store ຫຼື App Store ໄດ້ເລີຍເນາະ. ເພື່ອນໆເຂົ້າມາໜ້ານີ້ແລ້ວເນາະ ໃຫ້ເພື່ອນໆເຂົ້າໄປຂອງຂ້ອຍເນາະ ກົດເຂົ້າໄປເລີຍ. ໃນທີ່ນີ້ໃຫ້ເພື່ອນໆເຂົ້າໄປບ່ອນຕັ້ງຄ່າຄວາມປອດໄພເນາະ ກົດເຂົ້າໄປ. ຈາກນັ້ນໃຫ້ເຂົ້າໄປບ່ອນການຕັ້ງຄ່າຈ່າຍເງິນເນາະ. ຈາກນັ້ນກະກົດບ່ອນນີ້ໄດ້ເລີຍເນາະ ແລ້ວມັນຈະບອກໃຫ້ໄປຕັ້ງລະຫັດຖອນເງິນເນາະ ເຊິ່ງວ່າຂ້າພະເຈົ້າຕັ້ງເປັນທີ່ຮຽບຮ້ອຍແລ້ວເນາະ ມັນຈະບໍ່ໂຊຂຶ້ນມານີ້ເນາະ. ລະຫັດຖອນເງິນນີ້ແນະນຳເປັນຕົວເລກເນາະ ມັນຈະບໍ່ໃຫ້ໃສ່ເປັນຕົວໜັງສືເນາະ. ຫຼັງຈາກທີ່ເພື່ອນໆຕັ້ງແລ້ວເນາະ ໃຫ້ກັບຄືນໄປນີ້ເນາະ. ຈາກນັ້ນໃຫ້ເຂົ້າໄປບ່ອນການຈັດການຜູ້ຮັບເງິນເນາະ ກົດເຂົ້າໄປເລີຍ. ເຊິ່ງວ່າຂ້າພະເຈົ້າກໍຜູກບັນຊີທະນາຄານເປັນທີ່ຮຽບຮ້ອຍເນາະ. ຖ້າວ່າເພື່ອນໆຄົນໃດຍັງບໍ່ທັນໄດ້ຜູກເນາະ ໃຫ້ເຂົ້າໄປບ່ອນເພີ່ມຜູ້ຮັບເງິນ ກົດເຂົ້າໄປ. ໃນນີ້ມັນກໍຈະມີຢູ່ສອງທະນາຄານເນາະ ທີ່ສາມາດຖອນໄດ້ໃນປັດຈຸບັນນີ້ເນາະ ກໍຈະມີທະນາຄານຮ່ວມພັດທະນາ ແລ້ວກໍຈະມີທະນາຄານລາວຫວຽດເນາະ ແລ້ວກໍຕົວສຸດທ້າຍກໍເຮົາສາມາດຖອນເຂົ້າສູ່ບັນຊີຜູ້ທີ່ໃຊ້ແອັບໂຕນີ້ໄດ້ງ່າຍເລີຍເນາະ. ຖ້າວ່າຜູ້ໃດບໍ່ມີສອງທະນາຄານນີ້ກໍສາມາດຖອນໄປຫາກັນໄດ້ເລີຍເນາະ. ຫຼັງຈາກນັ້ນເຮົາເລືອກທະນາຄານເນາະ ຕົວຢ່າງວ່າຂ້າພະເຈົ້າເລືອກທະນາຄານຮ່ວມພັດທະນາເນາະ ກົດເຂົ້າໄປສຳເລັດເນາະ. ສຳລັບໂຕນີ້ແມ່ນເຮົາເອົາເລກບັນຊີມາວາງໃສ່ ແລ້ວກໍຊື່ບັນຊີວ່າຊື່ຫຍັງເນາະ ແລ້ວສ່ວນໝາຍເຫດນີ້ກໍເຮົາກໍໃສ່ແນວໃດກໍໄດ້ເນາະ ມັນຈະເປັນຊື່ຊື່ໆເນາະ. ຕົວຢ່າງວ່າໃຫ້ເປັນຊື່ທະນາຄານກໍໄດ້ເນາະ ເຊິ່ງວ່າຂ້າພະເຈົ້າໃສ່ນີ້ເປັນຝາກ ແລະ ຖອນເນາະ. ຫຼັງຈາກເຮົາຜູກແລ້ວເນາະ ທີນີ້ເງິນຢູ່ໃນນີ້ຍັງ 0 ກີບຢູ່ເນາະ ດັ່ງນັ້ນເຮົາຈະຖອນອີກກະເປົາໜຶ່ງອອກມາສູ່ໂຕນີ້ກ່ອນ ແລ້ວເຮົາຈຶ່ງຈະຖອນໄດ້ເນາະ. ໃຫ້ເພື່ອນໆເຂົ້າໄປບ່ອນເຊີນໝູ່ ເຊິ່ງປັດຈຸບັນນີ້ຂ້າພະເຈົ້າມີເງິນຢູ່ 83,000 ກີບເນາະ. ໃຫ້ເຂົ້າໄປບ່ອນຖອນນີ້ເລີຍເນາະ ກົດເຂົ້າໄປ. ຖອນຂັ້ນຕ່ຳນີ້ຢູ່ທີ່ 1000 ກີບເນາະ ເຊິ່ງວ່າຂ້າພະເຈົ້າຈະຖອນ 83 ອອກໄປໝົດເລີຍເນາະ. 83 ຈາກນັ້ນກໍໃຫ້ກົດຢືນຢັນເນາະ ສົ່ງຄຳຮ້ອງ ແລ້ວກະຢືນຢັນອີກຄັ້ງ. ຈາກນັ້ນໃຫ້ເຂົ້າໄປເບິ່ງບ່ອນລາຍລະອຽດການຖອນເນາະ ກົດເຂົ້າໄປເລີຍ. ໃຫ້ລໍຖ້າຈັກໜ່ອຍເນາະ ແລ້ວເງິນຈະເຂົ້າມາຢູ່ຊ່ອງທາງນີ້ເນາະ. ເຊິ່ງປັດຈຸບັນນີ້ໃຫ້ເຮົາລໍຖ້າໃຫ້ເງິນມາຢູ່ຊ່ອງທາງນີ້ ເຮົາຈຶ່ງຈະຖອນໄດ້ເນາະ. ເຊິ່ງວ່າມັນອາດຈະໃຊ້ເວລາໜ້ອຍໜຶ່ງໃນການກວດສອບຢູ່ເນາະ ເພາະວ່າເຮົາຫາກະໄດ້ຜູກບັນຊີທະນາຄານໄປເນາະ. ມີແຕ່ວ່າຄລິບໜ້າຂ້າພະເຈົ້າຈະມາຖອນໃຫ້ເບິ່ງເນາະ. ເຊິ່ງວ່າເຮົາໄປກວດເບິ່ງເນາະ ຖ້າມັນອະນຸມັດແລ້ວ ເຮົາກໍຈະຖອນເບິ່ງເນາະ. ແລ້ວກໍເຂົ້າໄປເຊີນໝູ່ນີ້ ແລ້ວເຂົ້າໄປບ່ອນລາຍລະອຽດເນາະ. ເຊິ່ງວ່າ 83,000 ກີບ ມັນຍັງລໍຖ້າອະນຸມັດຢູ່ເນາະ. ເຊິ່ງວ່າມັນອາດຈະໃຊ້ເວລາດົນໜ້ອຍໜຶ່ງເນາະ ແຕ່ວ່າກໍບໍ່ຮູ້ເນາະ. ດຽວລໍເບິ່ງ ຖ້າວ່າເງິນມາຢູ່ຊ່ອງທາງນີ້ແລ້ວ ຂ້າພະເຈົ້າຈະຖອນໃຫ້ເບິ່ງເນາະ. ສຳລັບຄລິບນີ້ກໍມີພຽງເທົ່ານີ້ເນາະ. ຜູ້ໃດຍັງບໍ່ທັນໄດ້ຜູກບັນຊີທະນາຄານເນາະ ແລ້ວກໍພ້ອມດ້ວຍຕັ້ງລະຫັດຄວາມປອດໄພ ຫຼືວ່າລະຫັດຖອນເງິນນັ້ນເອງເນາະ ກໍສາມາດໄປຕິດຕັ້ງໄດ້ເນາະ. ເຊິ່ງວ່າຕິດຕັ້ງລະຫັດຖອນເງິນນີ້ ມັນຈະໄດ້ສົ່ງລະຫັດ OTP ໄປທາງຂໍ້ຄວາມຂອງເຮົາເນາະ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ. ແລ້ວຖ້າວ່າເງິນມາເຂົ້າໃນຈຸດນີ້ແລ້ວ ຂ້າພະເຈົ້າຈະແນະນຳ ຂັ້ນຕອນໃນການຖອນອີກຄັ້ງເນາະ. ຄລິບນີ້ຂໍຈົບແບບນີ້ ແລ້ວຈະພົບກັນໃນຄລິບຕໍ່ໄປ. ສະບາຍດີ.